ໄປເບິ່ງແຟນບານໃນສະໜາມກິລາແຫ່ງຊາດຫຼັກ 16 ໃນມື້ວານນີ້ ເຖິງວ່າບໍ່ເຕັມສະໜາມ ແຕ່ກໍກາຍເປັນສະຖິຕິໃໝ່ ສະຖິຕິໃໝ່ທີ່ວ່າກໍຄືເປັນການຂາຍປີ້ໄດ້ຫຼາຍທີ່ສຸດນັ້ນເດ້ ເກືອບ 1 ຕື້ກີບພຸ້ນນະ ຖ້າວ່າໄລ່ສະເລ່ຍໄປເນາະ ໜ້າຈະກວ່າ ຫຼືບໍ່ກໍເກືອບເນາະ ເພາະແອດໄລ່ສະເພາະປີ້ 100,000 ກີບເນາະ ເພາະມື້ວານນີ້ຕາມເພິ່ນແຈ້ງມາຢ່າງເປັນທາງການ ມີແຟນບານເຂົ້າຊົມເຖິງ 7,678 ຄົນ ໃນນັດລະຫວ່າງທີມຊາດລາວພົບກັບທີມຊາດໄທ ໃນການແຂ່ງຂັນບານເຕະຊິງແຊ້ມອາຊຽນ ລາຍການຮຸນໄດຄັບ 2026 ກໍຖືວ່າແຟນບານກໍຫຼາຍພໍສົມຄວນນະ ແລະກໍກາຍເປັນສະຖິຕິໃໝ່ໃນການສ້າງລາຍໄດ້ຈາກການຂາຍປີ້ເນາະ ເພາະວ່າໃນນັດນີ້ນະ ເພິ່ນມີການຂາຍປີ້ເລີ່ມຕົ້ນຕັ້ງແຕ່ 100,000 ກີບຂຶ້ນໄປ ແຕ່ກໍມີແຟນບານເຂົ້າຊົມກັນຫຼາຍພໍສົມຄວນເນາະ ມີເຖິງ 7,678 ຄົນ ປະເມີນຈາກການຂາຍປີ້ ແລະກໍຜູ້ຊົມໃນສະໜາມ ຈະບໍ່ໄດ້ໄລ່ສະຕາຟໂຄ້ດອີ່ຫຍັງ ບໍ່ໄດ້ໄລ່ນະ ໄລ່ສະເພາະແຟນບານ ນີ້ກໍເປັນໃບໜ້າໃບຕາໃໝ່ນະ ໃນການຂາຍປີ້ນະ ເອົາຈຳນວນ 7,000 ກວ່າຄົນມາຄູນກັບ 100,000 ກີບນະ ກໍຖືກຢູ່ 767 ລ້ານກີບເນາະ ແອດຍັງບໍ່ໄດ້ໄລ່ປີ້ 200,000 ກີບ ອັນນີ້ມັນໄລ່ເບື້ອງຕົ້ນຄ່າວໆນະ ກໍປະມານຕື້ນີ້ລະເນາະ ຕື້ກີບປະມານນີ້. ສ່ວນເອົາຜົນການແຂ່ງຂັນນະ ກໍເປັນທີມຊາດລາວເສຍໃຫ້ກັບທີມຊາດໄທໄປ 0-5 ທີມຊາດໄທກໍໄດ້ປະຕູຈາກທີລະສັກ ກາການາ ຍົດສາຄອນ ແລະກະສາລັດ ຢູ່ເຢັນນະ ໄທສູ້ຄວາມແຂງແກ່ນຂອງທີມຊາດໄທບໍ່ໄດ້ມື້ວານນີ້ ກໍຖືວ່າຕ້ອງຍອມຮັບນະ ທີມຊາດໄທແຂງແກ່ນອີ່ຫຼີນະ. ສ່ວນວ່າພາລະກິດຕໍ່ໄປຂອງທີມຊາດລາວຊຸດໃຫຍ່ນະ ຈະເດີນທາງໄປທີ່ປະເທດມາເລເຊຍນະ ຈະເດີນທາງໃນມື້ນີ້ນະ 26 ກໍລະກົດ 2026 ນະ ຈະບຸກໄປຢາມທີມຊາດມາເລເຊຍເນາະ ຈະແຂ່ງຂັນໃນວັນທີ 28 ກໍລະກົດ 2026 ຢູ່ທີ່ສະໜາມກົວລາລັມເປີສະເຕດຽມ ໃນເວລາ 21 ໂມງ 00 ເນາະ ກ່ອນທີ່ວ່ານັດທີ 3 ຈະກັບມາແຂ່ງຂັນໃນບ້ານ ສປປ ລາວ ເຮົາອີກຄັ້ງໜຶ່ງ ຕ້ອນຮັບການມາຢາມຂອງທີມຊາດຟີລິບປິນນະ ໃນວັນທີ 1 ສິງຫາ 2026 ແລະການນັດສຸດທ້າຍຮອບແບ່ງກຸ່ມຈະບຸກໄປຢາມທີມຊາດມຽນມາ ໃນວັນທີ 4 ສິງຫາ 2026 ນະ ຕິດຕາມກັນກັນນະ. ປັດຈຸບັນກຸ່ມ B ເຮົາກໍມີໄທ ມາເລເຊຍມີ 3 ຄະແນນເທົ່າກັນ ມາເລເຊຍມາຊະນະມຽນມາມາ ສ່ວນຟີລິບປິນ ມຽນມາ ລາວຍັງບໍ່ມີຈັກຄະແນນນະ. ນີ້ກໍເປັນຄວາມເຄື່ອນໄຫວເລັກໆນ້ອຍໆ ແອດເອົາມາລາຍງານໃຫ້ກັນລະກັນນະ ມື້ໜ້າ.